ມີປ່ຽນການລັດຖະບານໃໝ່ຊັ້ນຊະ. ແລ້ວຕອນນັ້ນລຸງກັບປ້າຢູ່ໃສຕອນເພິ່ນເຂົ້າມາທຳອິດ ຕອນອັນນັ້ນ? ກໍຍັງຢູ່ເມືອງໂຂງຄືເກົ່າ. ຢູ່ເມືອງໂຂງ ໝາຍຄວາມວ່າເປັນເຂີຍເມືອງໂຂງ ແລ້ວກໍຢູ່ພຸ້ນເລີຍເນາະ. ເອີ ຢູ່ຜ່ານເລີຍ. ຢູ່ສັກພັກໜຶ່ງ. ສະເພາະ ທຳອິດຫັ້ນເພິ່ນເຂົ້າມາແລ້ວ ເພິ່ນ ຫຼັງຈາກເພິ່ນເອົາເຈົ້າແຂວງ ເອົາຮອງເຈົ້າແຂວງ ເອົານາຍທະຫານຂຶ້ນໄປເໜືອພຸ້ນ ເພິ່ນວ່າໄປສຳມະນາຫຍັງຫັ້ນນະ. ໂດຍ. ເອີ ໄປແລ້ວ ບາດນີ້ຊຸດທີສອງ ບາດເຂົ້າໄປຄັກໆແລ້ວ ຖືກຈຸລຸງບາດນີ້ ຫົກຄົນຊິເອົາໄປ. ເອີ. ອັນນີ້ປີ 1975 ຫຼື 8 76 ນີ້ບໍ່? 1976. ໂດຍ. 1976 ເພິ່ນວ່າຊິເອົາໄປຫົກຄົນ ໝົດແຂວງຫັ້ນ. ໂດຍ. ມີແຕ່ຫົກຄົນຊິເອົາໄປ ແລ້ວກໍໃຫ້ຖ້າ ເພິ່ນບອກໃຫ້ຖ້າລົດຢູ່ທ່າຍົນວ່າຊັ້ນ. ໃຫ້ທ່າຍົນ ຫ້ວຍ ລຸງກໍລົມກັນກັບໝູ່ຫັ້ນ ວ່າເອົາຊຸມເຈົ້າແຂວງຍັງໄປກໍຍັງບໍ່ໄດ້ໃຫ້ທ່າຍົນ ຍັງບໍ່ໄດ້ເອົາຍົນມາຮັບມາອັນນັ້ນ. ໄທເຮົານີ້ຄືຊິພິລຶກແທ້ວ່າເອົາ ຊິໃຫ້ທ່າຍົນ. ຖ້າຢູ່ຫັ້ນສີ່ມື້. ມື້ທີຫ້າຈັ່ງມີລົດມາຮັບເອົາ. ມີລົດມາຮັບເອົາ ໄປຮັບຢູ່ອັນນັ້ນ ຝັ່ງຕາເວັນອອກພຸ້ນ. ຂ້າມຂອງ ໄດ້ຂ້າມຂອງໄປ ເຮືອພະຕາຍ ເຮືອຊິເອົາໄປໃຫ້ພະຕາຍ. ໄຫຼລົງໄປຈົນເກືອບສຸດດອນໂຂງ. ເຮືອຈັ່ງດີ ບັດມາແລ້ວ ເພິ່ນວ່າລົດໄປແລ້ວວ່າຊັ້ນ ຖ້າທ່ຽວໃໝ່ວ່າຊັ້ນ. ຫຼັງຈາກຫັ້ນມາແລ້ວກໍບໍ່ມີລົດມາຮັບມາເລີຍ ແລ້ວກໍເລີຍບໍ່ໄດ້ໄປ. ເອົາ ກໍໂຊກດີແຕ່ວ່າຊັ້ນ. ກະຄັນຊິເວົ້າກະ ຄັນວ່າໄປສຳມະນາກະແມ່ນໂຊກບໍ່ດີ ຄັນວ່າໄປສຳມະນາຫັ້ນນະ. ແມ່ນ. ເອີ ເພາະວ່າການວ່າສຳມະນາຫັ້ນມັນຕ້ອງໄດ້ໄປຮ່ຳໄປຮຽນ. ຫາກແຕ່ວ່າຕາມລຸງຖາມພວກທີ່ໄປແລ້ວ ແລ້ວກໍໄດ້ອ່ານປຶ້ມຜູ້ເພິ່ນໄປແລ້ວຂຽນຫັ້ນ ມັນບໍ່ໄດ້ຢູ່ໃນລະບົບສຳມະນາຈັກໜ້ອຍ. ໂດຍ. ແມ່ນລະບົບສັບປະທຸກວ່າຊັ້ນຕໍ່ໄປ. ຫຼືວ່າຖືກຄຸກ ຖືກຄຸກອັນນັ້ນ ເປັນສະເລີຍເສິກ ຖືກຄຸກ. ອັນນີ້ລຸງເວົ້າຄວາມຈິງແຫຼະ. ໂດຍ. ບໍ່ຮູ້ເລື່ອງແລ້ວ ເພາະວ່າພວກໄປກ່ອນຫັ້ນກະ ພວກໄປກ່ອນຫັ້ນກະບໍ່ໄດ້ຍິນຂ່າວຍິນຂ່າວວ່າໄປແນວໃດແນວໃດ ຖາມລູກຖາມເມຍຜູ້ໃດກໍບໍ່ຮູ້. ເອີ ກໍຄິດວ່າສູງສຸດນະ ເຂົາເຈົ້າວ່ານະ. ໝາຍຄວາມວ່າຊິໄປທາງໃດກໍບໍ່ໄດ້ເດ້. ກໍຈຳເປັນໄດ້ລໍຖ້າ ມີແຕ່ວ່າ ເອົ້າ ເຮັດຈັ່ງໃດກໍຕາມບຸນຕາມກຳນີ້ແຫຼະ ເວົ້າກັນກັບໝູ່ຫັ້ນ ເຮັດຈັ່ງໃດເຮົາມັນໝົດປັນຍາແລ້ວເດ້ ໝົດອັນນັ້ນແຫຼະ. ກໍເລີຍຕົກລົງວ່າບໍ່ໄດ້ໄປ ເພາະວ່າບໍ່ມີອັນນັ້ນ. ເອີ ບໍ່ມີລົດມາຮັບເອົາ. ໂອເຄ. ຈັ່ງວ່າຈັກເປັນຍ້ອນບຸນບໍ່ ຫຼືວ່າຍ້ອນເຮົາບໍ່ໄດ້ທຳບາບທຳເວນກັບພໍ່ແມ່ປະຊາຊົນບໍ່ ຫຼືວ່າຈັ່ງໃດເຮົາກໍບໍ່ຮູ້. ມັນຈັ່ງເປັນແນວນັ້ນ. ໂດຍ. ແລ້ວເຫດຜົນເປັນຫຍັງຕ້ອງໄດ້ໄປສຳມະນາ ເພິ່ນຕ້ອງເອົາລຸງໄປ ເພາະວ່າເຫດການໃຫ້ລັດຖະບານເກົ່າບໍ່ ຫຼືວ່າຈັ່ງໃດ? ເອີ ກໍເຫດການໃຫ້ລັດຖະບານເກົ່າແຫຼະ ແຕ່ກີ້ຂອງຄົນລັດຖະບານເກົ່າເດ້. ເພິ່ນກໍເລືອກເອົາຜູ້ສຳຄັນສຳຄັນໄປກ່ອນ. ໂດຍ. ເພິ່ນກໍວ່າຊິເອົາໄປໝົດຫັ້ນແຫຼະ ວ່າຊັ້ນຕໍ່ໄປ. ພວກອັນນັ້ນ ຂ້າລາຊະການ ທະຫານ ຕຳຫຼວດເກົ່າຫັ້ນ. ເອີ ຕ້ອງເອົາໄປຮຽນອັນລະບອບໃໝ່ ເພິ່ນວ່າ ເພິ່ນເວົ້າວ່າຊັ້ນ. ເພື່ອຊິເຂົ້າຢູ່ນຳກັນໄດ້ ເຮັດວຽກນຳກັນໄດ້. ເອີ ຕ້ອງໄປຮຽນກ່ອນ ເພິ່ນວ່າຊັ້ນ. ໂດຍ. ຕາມຄຳໂຄສະນາຂອງເພິ່ນນະ. ໂດຍ. ເອີ. ແລ້ວແມ່ປ້າຮູ້ສຶກຈັ່ງໃດຕອນຮູ້ວ່າລຸງອາດຈະໄດ້ໄປອັນນັ້ນ ສຳມະນາຕອນນັ້ນ ຫຼືວ່າມີຄວາມຮູ້ສຶກຈັ່ງໃດຕອນນັ້ນນະ? ກໍເບິດແນວຊິຄິດ ກໍຄິດວ່າ ເອີ ບາດນີ້ເຂົາຊິເອົາໄປເລີຍ ເຂົາຊິເອົາໄປຂ້າຖິ້ມແຈໃດກໍບໍ່ເຫັນແລ້ວ. ກໍຈຳເປັນກໍລໍແຕ່ຟັງຂ່າວຊື່ໆ. ຢູ່ມາເຂົາກໍເອົາເພິ່ນຂຶ້ນມາເມືອງປາກເຊ ມາເຮັດການວຽກຊັບຊ້ອນຂຸດຄົ້ນປ່າໄມ້ອີ່ສັງຫັ້ນນະ. ຊຸມປ້າເອງນີ້ກໍເຂົ້າໄປທຳງານກັບລະບອບໃໝ່. ເຮັດຮ້ານຢູ່ການຄ້ານຳລະບອບໃໝ່. ກະເພິ່ນກໍໄປຢູ່ບ່ອນເພິ່ນໄປ ເພິ່ນກໍໄປໄດ້ມາໄດ້ເດ້ ບໍ່ແມ່ນຊິໄດ້ໄປສຳມະນອກມະນາ. ໄປຊັບຊ້ອນ ໄປເຮັດວຽກຂຸດຄົ້ນປ່າໄມ້. ເນາະ ທີ່ອາເມລິກາເຂົ້າມາເປັນສ່ວນປະກອບກ່ຽວກັບເສິກສົງຄາມຢູ່ເມືອງລາວ ອັນນັ້ນກະພົນລະເມືອງຄົນລາວເຮົາຮູ້ສຶກຈັ່ງໃດກ່ຽວກັບອາເມລິກາຕອນນັ້ນ ທົ່ວໆໄປ? ໂອ້ ກໍຊິວ່າ ຄົນລາວເຮົາກໍບໍ່ຮູ້ຈັກປານໃດດອກ. ກໍຄືບ່ອນລຸງຢູ່ນີ້ ເມືອງໂຂງຫັ້ນນະ ກໍສ່ຳບ້ານນອກແຫຼະ. ເປັນແຂວງຢູ່ ຫາກວ່າເປັນແຂວງນ້ອຍ ແຂວງນອກ. ໜັງສືພິມກໍບໍ່ມີ. ຂ່າວສານອີ່ຫຍັງກໍຟັງແຕ່ທາງວິທະຍຸຂອງລັດຖະບານຫັ້ນ ກໍເພິ່ນກໍບໍ່ແມ່ນເພິ່ນຊິເວົ້າຄວາມຈິງຫຼາຍວ່າຊັ້ນເຖາະໄປ. ຄົນກໍອາດຈະບໍ່ຮູ້ວ່າສິ່ງ ຄົນບ້ານເຮົາບໍ່ສູ່ຮູ້ເທົ່າໃດດອກ ເລື່ອງຈັ່ງຊີ້ ແລ້ວຄົນກໍບໍ່ສົນໃຈນຳວຽກບ້ານການເມືອງວ່າຊັ້ນເຖາະໄປ. ແຕ່ຂັ້ນນາຍທະຫານແທ້ໆນະ ຫຼືວ່າຂັ້ນເຈົ້ານາຍແທ້ໆ ກໍຍັງບໍ່ຮູ້ຈັກຄືກັນ. ກໍຄືບ່ອນລຸງຢູ່ນີ້ ເມືອງໂຂງຫັ້ນນະ ກໍສ່ຳບ້ານນອກແຫຼະ. ເປັນແຂວງຢູ່ ຫາກວ່າເປັນແຂວງນ້ອຍ ແຂວງນອກ. ໜັງສືພິມກໍບໍ່ມີ. ຂ່າວສານອີ່ຫຍັງກໍຟັງແຕ່ທາງວິທະຍຸຂອງລັດຖະບານຫັ້ນ ກໍເພິ່ນກໍບໍ່ແມ່ນເພິ່ນຊິເວົ້າຄວາມຈິງຫຼາຍວ່າຊັ້ນເຖາະໄປ. ຄົນກໍອາດຈະບໍ່ຮູ້ວ່າສິ່ງ ຄົນບ້ານເຮົາບໍ່ສູ່ຮູ້ເທົ່າໃດດອກ ເລື່ອງຈັ່ງຊີ້ ແລ້ວຄົນກໍບໍ່ສົນໃຈນຳວຽກບ້ານການເມືອງວ່າຊັ້ນເຖາະໄປ. ແຕ່ຂັ້ນນາຍທະຫານແທ້ໆນະ ຫຼືວ່າຂັ້ນເຈົ້ານາຍແທ້ໆ ກໍຍັງບໍ່ຮູ້ຈັກຄືກັນ. ແຕ່ຕອນປ່ຽນລະບອບໃໝ່ໄດ້ຮູ້ສຶກຈັ່ງໃດ ຕອນວັນທີ 2 ທັນວາບໍ່ ທີ່ອັນນັ້ນປົດປ່ອຍໃໝ່ໆ ທັງແບບສະພາບຂອງດອນໂຂງເປັນແບບໃດ? ມີຄົນອັນນັ້ນ ປະຊາຊົນເພິ່ນຮູ້ສຶກແບບໃດກ່ຽວກັບການປ່ຽນແປງໃໝ່? ຫຼັງຈາກເພິ່ນເຂົ້າມາແລ້ວມີການປ່ຽນແປງແລ້ວ ເພິ່ນກໍມີແຕ່ເອົາປະຊາຊົນນີ້ຮຽນ. ແຕ່ລະມື້ເອົາໄປຮຽນ ຮຽນຢູ່ໃນເມືອງຫັ້ນແຫຼະ. ຊຸດລະ 2 ມື້ 3 ມື້ບໍ່ວ່າຊັ້ນ. ແລ້ວກໍເອົາໄປອອກແຮງງານ. ຂຸດຮ່ອງບໍ່ ຖາງປ່າບໍ່ ຫຍັງວ່າຊັ້ນ. ຊຸມພວກລຸງກໍເວລາເພິ່ນເຂົ້າປະຕິບັດກໍຖືກຂົນເຂົ້າ ຂົນເຂົ້າຕັ້ງເທົ່າໃດຫຼັງລົດ ຂົນເຂົ້າຂ້າມນ້ຳຂອງມາໃສ່ເລົ້າຢູ່ເມືອງໂຂງ. ຂົນເກືອຈາກຂະເໝນ ມີແຕ່ເຮັດວຽກກັບເຮັດວຽກນະ ວ່າຊັ້ນເຖາະໄປ. ເຮັດວຽກຮ່ວມກັນ. ຊ່ວງເວລານັ້ນບໍ່ມີໃຜກ້າເວົ້າຫຍັງດອກເນາະ ມີແຕ່ວ່າເພິ່ນເຮັດຫຍັງກໍເຮັດນຳເພິ່ນເທົ່ານັ້ນ. ວ່າທີ່ເພິ່ນບອກນະ. ໃຜກໍລະວັງຕົວໃຜຕົວມັນເດ້. ໂດຍ ໂດຍ ໂອເຄ. ຄັນເຮົາເວົ້າຜິດ ຄັນເຮົາເວົ້າຜິດເວົ້າອັນນັ້ນ ກໍໝາຍຄວາມວ່າຕ້ອງໄປໂລດ. ຕ່າງຄົນກໍກຽມເນາະ. ໃຜກໍລະວັງຕົວໃຜຕົວມັນເດ້ ລະວັງປາກລະວັງເວົ້າ. ບໍ່ຢາກໃຫ້ມັນມີການອີ່ຫຍັງກັບເພິ່ນນະ. ຢູ່ໄປແບບທຳມະດາໆໂລດ. ເນາະ. ຕອນນັ້ນມີລູກແລ້ວບໍ່ ຕອນ? ບໍ່ ບໍ່ມີ. ຮອດຄູ່ມື້ນີ້ກໍຍັງບໍ່ທັນມີ. ອໍ ແມ່ນນະ. ຍັງບໍ່ທັນມີລູກ. ອໍ ໂອເຄ. ເວົ້າ ອໍ ໂອເຄ ຍັງບໍ່ທັນມີເທື່ອ. ມີຄວາມຄິດຈັ່ງໃດວ່າຢາກຍ້າຍມາຢູ່ປະເທດທີສາມ ຫຼືວ່າຢາກອອກຈາກປະເທດລາວມາຢູ່ນອກປະເທດຈັ່ງຊີ້ນະ? ມີຄວາມຄິດຈັ່ງໃດຢາກເປັນອົບພະຍົບມາອອກຈາກປະເທດ? ອັນນ່າ ແນວຄິດແຕ່ກີ້ຫັ້ນ ຈິງຢູ່ວ່າເຮັດວຽກນຳເພິ່ນ ແລ້ວກະໜຶ່ງ ເງິນຄຳມັນກໍບໍ່ພໍກິນ ບໍ່ພໍກຸ້ມ. ສອງມາກໍຖືກອັນນັ້ນ ບັງຄັບຈິດໃຈຫັ້ນນະ. ຄັນແຕ່ງເຮົາອອກໄປເຮັດວຽກກໍວ່າລະວັງເດີພວກເກົ່າ. ປະຊາຊົນຊັງໄດ໋ ແນວນັ້ນແນວນີ້. ຂູ່ເຮົາພ້ອມລາງເທື່ອ. ໄປເຮົາກໍລະວັງ ຢ້ານຫຼາຍກວ່າ ຄັນຊິວ່ານະ. ແລ້ວກໍສົມກັບ ຢ້ານຫຼາຍກວ່າ ອຶດຢາກຫັ້ນແຫຼະ ວ່າຊັ້ນຕໍ່ໄປ. ແລ້ວກໍເຊິ່ງພາກັນວ່າ ເອົ້າ ຕັດສິນໃຈໄປຕາຍໜ້າ. ບໍ່ຮູ້ຈັກດອກວ່າຊິມາ ໄດ້ມາຢູ່ຕ່າງປະເທດນີ້ ຫຼືວ່າຈັ່ງໃດ ມີແຕ່ວ່າຢູ່ກໍບໍ່ດີ ໜີກໍບໍ່ດີ ວ່າຊັ້ນຕໍ່ໄປ. ມີແຕ່ວ່າໄປຕາຍໜ້າ. ລຸງຄິດວ່າຊັ້ນ ເວົ້າກັນ. ຢູ່ໄປກໍບໍ່ມີຫຍັງຊິດີຫັ້ນນະ. ແລ້ວເຮົາເອງກໍມີແຕ່ຄວາມຢ້ານກົວ ຄ່ຳມາເຮົາກໍຢ້ານແບບ ຄັນວ່າການໃຊ້ຈ່າຍ ການຄອງຊີບຄອບຄົວເຮືອນຊານ ແປວ່າເງິນເດືອນເຮົາກໍບໍ່ໄດ້ຮັບ 2-3 ເດືອນກໍຮັບເທື່ອໜຶ່ງ 3-4 ພັນ ເຮົາກໍເຮັດຫຍັງບໍ່ໄດ້. ຄັນຜູ້ໃດມີມູນມີມັງອີ່ສັງກໍໄດ້ລັກເອົາໄປຂາຍກິນ. ຂາຍໄປຂາຍມາມັນກໍເບິດແຫຼະ ຂອງຂາຍກິນ. ຈຳເປັນ ໃຜກໍໄປ ໃຜກໍໜີ ເຮົາກໍຕັດສິນໃຈ ເປັນຈັ່ງໃດກໍເປັນຊະ. ຢູ່ກໍຕາຍ ໜີກໍຕາຍ ວ່າຊັ້ນຊະ. ກໍໄປຊະດີກວ່າ. ແຕ່ມີແຜນຈັ່ງໃດແດ່ ອອກມາຈາກລາວນະ ລຸງເລົ່າໃຫ້ຟັງ ມີຂາຍບ້ານຂາຍເຮືອນຂາຍຫຍັງບໍ່? ມີແຜນ? ບໍ່ ບໍ່ໄດ້ມີ ບໍ່ໄດ້ມີຫຍັງ ລຸງ ບໍ່ໄດ້ມີ. ຕັດສິນໃຈແລ້ວກໍອອກໂລດ ຫຼືວ່າຈັ່ງໃດ? ຕັດສິນໃຈແລ້ວກໍ ຕັດສິນໃຈກໍຍ້າຍມາຂຶ້ນເມືອງສະຫວັນ ມາສະຫວັນພີ້. ເຮືອນຊານບໍ່ໄດ້ຂາຍດອກ ເພາະວ່າຢູ່ເຮືອນພໍ່ແມ່ ບໍ່ມີ ຢູ່ນຳພໍ່ນຳແມ່. ຫາກພໍ່ແມ່ກໍເສຍ ແລ້ວກໍເລີຍຕັດສິນໃຈ ໂດຍ ຫຼັງຈາກເຮັດພໍ່ແມ່ເສຍ ປົງສົບປົງຫຍັງແລ້ວກໍຕັດສິນໃຈໜີ. ໂດຍ ໝາຍຄວາມແຕ່ກີ້ຍັງຢູ່ດອນໂຂງຢູ່? ຍັງຢູ່ດອນໂຂງຄືເກົ່າ. ພໍ່ແມ່ເສຍຢູ່ດອນໂຂງ ແລ້ວກໍເຮັດບຸນໃຫ້ເພິ່ນ ແລ້ວ ຢາກໜີແຕ່ກໍໜີບໍ່ໄດ້ ເພາະວ່າຍັງມີພໍ່ແມ່ ເຮົາຍັງມີໜ້າທີ່ເດ້. ຊວນເພິ່ນໜີ ເພິ່ນບໍ່ໜີ. ໂດຍ ກໍຕ້ອງໄດ້ຢູ່ນຳເພິ່ນ. ຈົນເພິ່ນເບິດບຸນໄປ ແລ້ວກໍເຮົາກໍເບິດແນວຫ່ວງ ແລ້ວກໍຍັງແຕ່ຕົວຄົນດຽວ ກໍຕັດສິນໃຈໄປຊະ. ໝາຍຄວາມວ່າແຕ່ກ່ອນນີ້ຍັງຢາກໜີຢູ່ ຫາກໜີບໍ່ໄດ້ ເພາະວ່າ ໜີບໍ່ໄດ້ ພໍ່ແມ່ບໍ່ໄປນຳ. ພໍ່ບໍ່ໄປນຳ. ແມ່ຫັ້ນເສຍກ່ອນແລ້ວ. ໂດຍ ແຕ່ວ່າພໍ່ບໍ່ຍອມໄປ. ໂດຍ ບໍ່ຍອມໄປ ບັດໃນເຮືອນເພິ່ນມີແຕ່ພໍ່ ລູກ ແລ້ວກະສອງສາມຄົນຫັ້ນນະ ອ້າຍນ້ອງເຂົາກໍຢູ່ໝ່ອງອື່ນໝົດແລ້ວເດ້. ໂດຍ ໃຜກໍໄປກ່ອນໝົດແຫຼະ ມີອ້າຍມີນ້ອງນຳກັນ 11 ຄົນ ແຕ່ທຸກຄົນໃຜກໍຂ້າມມາປະເທດທີສາມໝົດແລ້ວເດ້. ກໍເລີຍຈຳເປັນ ພໍ່ບໍ່ໄປກໍຕ້ອງປະບໍ່ໄດ້ນະ ກໍເລີຍຢູ່ນຳເພິ່ນກ່ອນ. ໂດຍ ແຕ່ການອັນນັ້ນ ຕອນເວລາໂຕນມາພີ້ ໄດ້ມາສູນອົບພະຍົບນີ້ ໃຫ້ເລົ່າໃຫ້ຟັງວ່າອັນນັ້ນ ໄດ້ມາແບບໃດ ມີການອອກມາຈາກປະເທດແບບໃດນະ ໃຫ້ເລົ່າລາຍລະອຽດໃຫ້ກໍໄດ້ຕອນມື້ນັ້ນນະ. ອັນນີ້ແລ້ວແມ່ນມີໄທບ້ານເຂົາຫັ້ນແຫຼະ. ຕິດຕໍ່ກັບໄທບ້ານເຂົາ ມີຄົນຕິດຕໍ່ໃຫ້ ຜູ້ເຂົາສົ່ງຫັ້ນ ໄດ້ຈ້າງເງິນເຂົາ ແຖວເມືອງສະຫວັນພີ້ແຫຼະ ຜູ້ໜຶ່ງ 1,500 ບາດ. ປີໃດເນາະຕອນນັ້ນ? 79 ປີ 79 ໂດຍ ທ້າຍປີ 79. ກັບພວກ ພວກເຂົາເອົາຄົນຂ້າມຟາກ ເອົາຄົນຂ້າມຟາກ ພວກກອງຫຼອນ ພວກຫຍັງ ໃນແຄມຂອງຫັ້ນແຫຼະ ແຖວແຄມຂອງຫັ້ນແຫຼະ. ເພາະວ່າເຂົາກໍເປັນຄົນ ບໍ່ແມ່ນຄົນອ້າຍນ້ອງແທ້ ແມ່ນຄົນເກົ່າ ເຂົາກໍຢາກຫາເງິນແດ່ ເຂົາກໍຫາເງິນ ເຂົາກໍທຸກຍາກວ່າຊັ້ນເຖາະໄປ ເຂົາກໍຈຳເປັນຫາເງິນ ເຮົາກໍອາໄສເຂົາ. ຈັ່ງວ່າບໍ່ລືມບຸນຄຸນເຂົາເຈົ້າ ຄັນຊິເວົ້າກໍໄດ້. ເຂົາກໍສົ່ງເຮົາດ້ວຍຄວາມຕະຫຼອດປອດໄພ. ຂ້າມນ້ຳຂອງຕອນແລງຫຼືຕອນເຊົ້າ ຕອນໃດ? ຂ້າມ ເຊົ້າ ຕອນເຊົ້າ ເຊົ້າອີ່ຫຼີ ຕອນເຊົ້າ ແຕ່ເຊົ້າພຸ້ນແຫຼະ ແຕ່ 4 ໂມງພຸ້ນແຫຼະ. ມີໃຜແດ່ໄປນຳແດ່? ມີແຕ່ຄົນມາສົ່ງ ມີແຕ່ຄົນມາສົ່ງຫັ້ນແຫຼະ ສົ່ງ. ຄົນມາສົ່ງ ມາລົງນ້ຳຂອງຢູ່ໜອງບົວທ່າ ແລ້ວກໍຂ້າມໃສ່ເມືອງໄທ. ມາຮອດເມືອງໄທແລ້ວກໍມາຮອດບ້ານ ບ້ານອີ່ຫຍັງ ບ້ານອີ່ຫຍັງ ລືມຊື່ແລ້ວ ມັນດົນແລ້ວ. ບັດນີ້ກໍເຂົາກໍສົ່ງເຂົ້າມາ ວ່າຢາກເຂົ້າມາຢູ່ເຂມມະລາດ ມາສົ່ງເຂມມະລາດ. ມາສົ່ງເຂົ້າເຂມມະລາດ ເພາະວ່າຢູ່ເຂມມະລາດມີພີ່ນ້ອງຢູ່ເຂມມະລາດເດ້ ເປັນຄົນຈີນ ຄົນຈີນ ຄົນຄ້າຂາຍ ຄົນພີ່ນ້ອງທັງພໍ່ທັງແມ່ພຸ້ນນະ. ຈີນລາວ ຫາເຂົາ ຄົນຈີນລາວວ່າຊັ້ນເຖາະໄປ. ໃນເມື່ອເຂົາມາຮອດເຂມມະລາດແລ້ວ ເຂົາເຈົ້າກໍເອົາເຮົາໄປແຈ້ງກັບເຈົ້າໜ້າທີ່ ແລະເຂົາກໍເບິ່ງແຍງເຮົາ ເຈົ້າໜ້າທີ່ກໍເບິ່ງແຍງເຮົາ ກໍຢູ່ຫັ້ນ 21 ວັນ ເຂົາເຈົ້າກໍສົ່ງເຂົ້າສູນອຸບົນ. ສົ່ງເຂົ້າສູນອຸບົນ ແລ້ວກໍມາຢູ່ໃນສູນອຸບົນຫັ້ນປະມານ 3 ເດືອນ 4 ເດືອນນີ້ແຫຼະ. ແລ້ວກໍເລີຍໄດ້ມີຊື່ອອກມາປະເທດທີສາມນີ້. ໂອ້ ໄວເນາະ ສັ້ນໆ. ໄວ ໄວອີ່ຫຼີ. ສະໄໝນັ້ນເຂົາເຈົ້າເລັ່ງລັດເອົາຄົນອອກເດ້ ເອົາຄົນອອກໜີຈາກສູນ. ເຂົາເຈົ້າໄປເຮັດສູນໃໝ່ຢູ່ຟີລິບປິນ. ໂດຍ ແຕ່ວ່າຊຸມພວກລຸງໂລດ ສູນຍັງບໍ່ແລ້ວ ຊື່ອອກມາແລ້ວມັນສູນບໍ່ແລ້ວ ແທນທີ່ເຂົາຈະເອົາໄປຟີລິບປິນກ່ອນຫັ້ນນະ. ໂດຍ ແລ້ວກໍເລີຍໄດ້ມາອາເມລິກາເລີຍ. ກໍໂຊກດີ ຈັ່ງວ່າຈັ່ງໄດ້ໄວ. ໂຊກດີຢູ່ ເຂົ້າສູນເດືອນທີ 1 ເດືອນທີ 5 ກໍໄດ້ອອກມາ. ກໍໝາຍຄວາມວ່າ 4 ເດືອນ 5 ເດືອນນັ້ນ ຢູ່ໃນສູນນະ. ກໍຍັງດີ. ແຕ່ຊີວິດຢູ່ສູນໄດ້ເຮັດຫຍັງແດ່ຕອນນັ້ນ? ມີກິດຈະກຳຫຍັງແດ່? ບໍ່ໄດ້ເຮັດຫຍັງແຫຼະ ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ມີແຕ່ກິນ ກິນຂອງເກົ່າທີ່ເຮົາມີມາຂາຍມາກິນ ກັບເຄື່ອງເພິ່ນເບີກຫັ້ນແຫຼະ. ເຄື່ອງເພິ່ນເບີກ ຄົນຄ້າຂາຍບໍ່ໄດ້ ກໍບໍ່ດົນອີກ ກໍບໍ່ໄດ້ຢູ່ດົນເດ້ ກໍບໍ່ຢາກຢູ່ດົນ. ພີ່ນ້ອງຢູ່ຕ່າງປະເທດກໍຝາກມາໃຫ້ກິນແດ່. ກໍພໍໄດ້ກິນໄປ ພໍໄດ້ໃຊ້ໄດ້. ກໍຊີວິດຢູ່ໃນສູນກໍແບບບໍ່ລຳບາກປານໃດ ເພາະວ່າເຮົາມີຜູ້ຊ່ວຍເຫຼືອຫັ້ນນະ. ໂດຍ ແລ້ວມີໃຜແດ່ຢູ່ສະຫະລັດອາເມລິກາທີ່ສົ່ງເງິນໃຫ້ ຫຼືວ່າມາຮອດພີ້ກ່ອນນະ? ມີພີ່ນ້ອງໃຜ? ມີອ້າຍ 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 ສ່ວນຫຼາຍອ້າຍຢູ່ເມືອງອາເມລິກາ ຢູ່ລັດໄອດາໂຮ ແລະກໍມີພີ່ນ້ອງຢູ່ຝຣັ່ງຫຼາຍສົ່ງໄປໃຫ້. ໂດຍ.